ຈານຕົວເອງ ຢາກໃຫ້ລາວເວົ້າ. ນີ້ແຫຼະ ແມ່ນຄວາມຂ້ອຍເວົ້າອີ່ຫຼີ ນ້ອງແດງຍັງຮູ້ສຶກຄຽດ. ແມ່ນ ຄັນແມ່ນແຕ່ນ້ອງ ບໍ່ຢາກໃຫ້ໃນຄອບຄົວຕົວເອງກໍຍັງປະຈານຕົວເອງ ຊົ່ວຫຼາຍໂພດ. ໂອ້ ແມ່ນຄວາມເຈົ້າ ແມ່ນຄວາມເຈົ້າ. ແທ້ທີ່ຮ້າຍກໍຢູ່ຊົມຮ້າຍເນາະ. ແມ່ນ. ໃຜຊິໃຫ້ຄົນຊາວໂລກຮູ້? ແມ່ນ. ຄືຂ້ອຍ ຂ້ອຍບໍ່ໄດ້ຢາກໃຫ້ຊາວໂລກຮູ້ເດ້ ຮ້າຍກັນກັບເມຍເນາະ ບ່າວຈ້ອຍ. ບໍ່ແລ້ວ. ນີ້ລາວໃຫ້ຊາວໂລກຮູ້ເລີຍບໍ່ ນ້ອງແດງ? ຖືວ່າປານນັ້ນເນາະ. ບໍ່ແມ່ນຊົ່ວ ລາວອາດຊິມັກແບບນັ້ນຊື່ໆ ປະຈານຮອດເມຍຕົວເອງເນາະ ຍັງໂດຍທີ່ຍັງບໍ່ທັນໄດ້ເລີກກັນ ແຄ່ຮ້າຍກັນຊື່ ປະຈານຮອດລະໄພເຮົາ. ປະຈານລະໄພເຈົ້າພ້ອມ. ປະຈານແບບໃດອັນນັ້ນ? ລາວວ່າລາວເອົາເງິນເອົາຄຳເຮົາໄປ. ລາວເວົ້າອັນໃດ? ແລ້ວເຈົ້າລະຄຽດແຮງບໍ່ບັດນີ້? ຊິບໍ່ໄດ້ຄຽດ ປະຈານຕົວເອງ. ຄັນສົມມຸດລາວຂ້າມມາເດ້ ເຈົ້າຊິໃຫ້ມານອນນຳບໍ່ບັດນີ້? ບໍ່ແລ້ວ ຢ່າແລ້ວ. ບໍ່ໃຫ້ມາໃກ້ເລີຍ? ບໍ່ ຢາກໄປທາງໃດກໍໄປໂລດໄດ໋. ເອົາແລ້ວ ເວົ້າອີກ ເອົາເລື່ອງແລ້ວນ້ອງແດງ ມັນແມ່ນຄວາມນ້ອງແດງນະມານີ້ ນ້ອງ ຜົວເມຍກັນ ເຖິງຊິບໍ່ທັນເລີກກໍບໍ່ໃຫ້ໃກ້ບໍ? ໂດຍ ພີ່ນ້ອງ ສະບາຍດີ ເປີດພາບຂຶ້ນກະຢູ່ເຮືອນນ້ອງແດງ ພີ່ນ້ອງເອີຍ. ໂດຍ ພີ່ນ້ອງ ກໍຄືມາເບິ່ງ ຄືເຫັນເລື່ອງລາວ ແບບວ່າ ຕຳກິນເອງ ແນວບໍ່ເຂົ້າໃຈຫັ້ນນະ ພີ່ນ້ອງ ຈັກເລັກຈັກນ້ອຍ. ນີ້ ຕູ້ວຽງສຳພາດຢູ່ ໃຫ້ຕຳໃຫ້ຄົນອື່ນກິນນີ້ບໍ່ເປັນ. ສຳບາຍດີນ້ອງແດງ. ນ້ອງແດງຄືງາມແທ້ນີ້. ສຸລິນຍາເຫັນຄລິບຊິບໍ່ໃຫ້ຊະບໍ? ຮະ? ໃຫ້ຄັນວ່າຈາປ້າເຈົ້ານະ ບໍ່ນ້ອງແດງ? ລາວກໍໃຫ້ແລ້ວ ເຫັນເຈົ້າງາມແລ້ວນີ້. ລາວເວົ້າຊື່ຈັກບໍ່? ລາວໂທມາລົມຢູ່ບໍ່? ບໍ່ໄດ້ໂທເລີຍ ຢ່າເລີຍ. ກໍແຕ່ເຈົ້າມືອັດຂໍ້ຄວາມສຽງພຸ້ນ ຢ່າເລີຍບໍ່? ອະໄລກັນ ຄຸຍກັນພີ່ນ້ອງເອີຍເນາະ ຢ່າ. ອີ່ຫຼີບໍ່ນ້ອງແດງ? ລາວຂູ່ເຈົ້າວ່າລາວຊິເລີກກັບເຈົ້າ ລາວເວົ້າອີ່ຫຼີບໍ່? ຮະ ເວົ້າໃຫ້ເຈົ້າໄດ້ຍິນເລີຍບໍ່? ໄດ້ແຕ່ອັດຂໍ້ຄວາມສຽງບໍ່? ບໍ່ໄດ້ໂທບໍ່? ໂອ້ ມື້ນັ້ນນະມີແຕ່ອັດຂໍ້ຄວາມສຽງຊື່ໆ. ທີ່ມາຕັ້ງນີ້ ໄດ້ແຕ່ອັດຂໍ້ຄວາມສຽງຊື່ນະ ແບບວ່າບໍ່ໄດ້ໂທແບບໂດຍຕົງ. ສະບາຍດີນ້ອງແດງ. ແມ່ນບໍ່ນ້ອງແດງ? ຖາມເດີ ບໍ່ລາວຖາມບ່າວຈ້ອຍຢູ່ຫັ້ນແທ້ ລືມແທ້. ກິນເຂົ້າກັບຫຍັງມື້ນີ້? ເມື່ອກີ້ນີ້ໄປ ວ່າຊິໄປກິນຕຳບັກຫຸ່ງບໍ່? ຢູ່ນີ້ກໍຊິຕຳບັກຫຸ່ງຢູ່ ຄືຊິໄປກິນຢູ່ພຸ້ນ? ໄປຫຼິ້ນ ໄປຫຼິ້ນ ແລ້ວຊິພາກັນຕຳບັກຫຸ່ງເລີຍ. ກິນແຕ່ຕຳບັກຫຸ່ງນະ ຢູ່ພີ້ບັກຫຸ່ງຫຼາຍເນາະ ວ່າຈະໝາກບ້ານໃຫຍ່ໆດອກ ມາແລ້ວ ຕົ້ນບັກຫຸ່ງນະ ແຕ່ຕົ້ນບັກຫຸ່ງຢູ່ໃສລູກ? ອໍ ຊື້ເອົາບໍ່? ອໍ ຊື້ເອົາໄດ້ບໍ່ຈ້ອຍ? ໃຜຄິດວ່າປູກເອົາ. ມັນເປັນຫຍັງ? ລົມພັດໄມ້ເນາະ ລົມອູໂພດ ສຳພາດໂລດ. ນີ້ແຫຼະ ເຮົາກໍມານຳກັນເນາະ ລົມບໍ່? ລົມແຮງຕິ ລາວຄ່ອຍເນາະ. ບໍ່ນ້ອງແດງ ເຈົ້າບໍ່ໄດ້ອັນນັ້ນບໍ່? ບໍ່ໄດ້ໂທຫາລາວອີກເລີຍບໍ່? ເປັນຫຍັງຄືບໍ່ໂທຫາ? ລາວກໍບໍ່ໄດ້ໂທມາບໍ່? ໃຫ້ບ່າວຈ້ອຍຖາມດີກວ່າເນາະ. ເສຍໃຈຢູ່ບໍ່ນ້ອງແດງບັດນີ້? ຮະ? ຮອດລາວບໍ່? ມີບໍ່? ເຮົາຄິດ ຮອດຊ້ຳ. ຈະຕອບໃຫ້ລາວເຫັນເລີຍແມ່ ສຸລິນຍານະ ຄິດຮອດຊິດອກ. ໃຫ້ຕອບບໍ່ຄິດຮອດ ລາວກໍວ່າເຈົ້າບໍ່ມັກແລ້ວ ຫຼືເຈົ້າບໍ່ໄດ້ມັກອີ່ຫຼີບໍ? ທີ່ເຮົາຖາມອັນນີ້ ລາວກໍວ່າບໍ່ຄິດຮອດແລ້ວ ບັດຕອນນີ້ຄິດຮອດແລ້ວ ແມ່ນບໍ່? ລາວເວົ້າຊິ ລາວບອກໃຫ້ເຈົ້າໄດ້ຍິນຄຳຫູເລີຍບໍ? ລາວບອກວ່າໄດ້ ສອນໃຫ້ອ້າຍຟັງໜ່ອຍກວ່າ. ຮະ? ຈື່ບໍ່ໄດ້ ຈື່ບໍ່ໄດ້. ຂ້ອຍບໍ່ມີໄມຜູ້ດຽວນີ້ ບ່າວຈ້ອຍກໍມີ ບ່າວວຽງກໍມີ. ຂອງຂ້ອຍຄາດຽວໄດ້ແບັດນີ້ ດຽວນີ້ນະ ເລີ່ມກໍເອົາສຽບເຂົ້ານີ້ ເລີ່ມບົກແລ້ວ. ລົມແຮງ ລົມມື້ນີ້ເນາະ ມາມື້ນັ້ນບໍ່ໄດ້ລົມ ມື້ນີ້ມື້ນີ້ ໃຜເປັນຄົນອັນແຊັດຫາກັນກ່ອນມື້ນັ້ນ ມື້ອັນທີ່ວ່າເອົາໄອ້ອັນທາງບ່າວຍາລາວປ່ອຍຄລິບສຽງເຈົ້າຄຸຍກັນກັບລາວມື້ນັ້ນ ຮະ ບໍ່ຮູ້ບໍ່? ຈື່ບໍ່ໄດ້ບໍ່? ບ່າວຍາປ່ອຍຄລິບສຽງໄປປະກາດອອກເລີຍບໍ່ດຽວນີ້? ລາວເອົາອອກໃນເຟສບຸກ ເອົາອອກໃນເຟສບຸກ ຄືລົມກັບນ້ອງແດງ ລາວລົງເຟສລາວເລີຍ. ແມ່ນ. ແຕ່ວ່ານ້ອງແດງຈື່ບໍ່ໄດ້ວ່າໃຜລົງໃຜກ່ອນ. ເລີຍອັນວ່າມັນວ່າບໍ່ຮູ້ ເຮົາກໍບໍ່ຮູ້ວ່າຊ່ວງທີ່ວ່າເພິ່ນລົມ ຈັງຫວະທີ່ເພິ່ນລົມກັນວ່າມັນອັນຊິມີລົມກ່ອນໜ້ານັ້ນແລ້ວ ແຕ່ວ່າບໍ່ໄດ້ເປີດຕົວນັ້ນມາເປີດຄາຊ່ວງຫຼັງນີ້ນະ. ບໍ່ ນ້ອງເລີຍ ກໍບໍ່ມີໃຈຄວາມອັນແບບວ່ານັ້ນ ມີແຕ່ຊ່ວງນັ້ນທ້າຍທີ່ວ່ານ້ອງແດງວ່າຢາກໃຫ້ທາງເພິ່ນຝາກເງິນມາອີກບໍ່? ເຈົ້າຢາກໃຫ້ເພິ່ນຝາກເງິນມາອີກບໍ່? ເຈົ້າລົມມື້ນັ້ນ ຈື່ບໍ່ໄດ້ ຈື່ບໍ່ໄດ້. ຜົນສຸດທ້າຍນ້ອງແດງເປັນຜູ້ໜ້າສົງສານເນາະ ບາດນີ້ ສຸລິນຍາວ່າຊິເຂົ້າມາຊ່ອຍແລ້ວ ກໍແຮ່ງເຮັດໃຫ້ນ້ອງແດງຢາກໄຫ້ບາດ ຊ້ຳນ້ຳໃຈເນາະນ້ອງແດງ. ຊິໄຫ້ແລ້ວຈັກ ບໍ່ວ່າເນາະ ຈອຍ ດຽວລາວກິນຮອດ. ເສຍໃຈຢູ່ບໍ່ນ້ອງຕອນນັ້ນ? ບໍ່ເສຍໃຈຊ້ຳ. ລາວບໍ່ຈັກເລີຍວ່າ ລາວບໍ່ຈັກຫຍັງເນາະ ບໍ່ຈັກວ່າເສຍໃຈຫຼືບໍ່ເສຍໃຈ. ລາວຍັງບໍ່ຈັກ. ຕົກລົງວ່າຊິເລີກກັນອີ່ຫຼີຫຼໍບໍ່? ຮະ? ລາວຍັງຕັດສິນໃຈບໍ່ໄດ້. ລາວ ແມ່ນບໍ່? ບໍ່ແລ້ວ ລາວບໍ່ໄດ້ເປັນຜູ້ຕັດສິນໃຈເດ້ດຽວນີ້ ສຸລິນຍາພຸ້ນນະ. ນີ້ ສຸລິນຍາບໍ່? ນີ້ກໍບໍ່. ລາວເວົ້າກັບເຈົ້າແບບໃດຊະ? ບໍ່ໄດ້ລົມກັນຈັກມື້ແລ້ວ. ກໍແຕ່ອັນ ມີອັນ ຄລິບມີຫຍັງອອກໄປນີ້ ຈະວ່າຢ້ານບໍ່ໄດ້ລົມກັນອອກແບບໂທນີ້ ຢ້ານແບບມັນອັດຂໍ້ຄວາມສຽງຫາກັນຊື່ໆ ບໍ່ຈັກພ້ອມເດ້ ແມ່ນບໍ່? ຢ້ານແບບອັດຂໍ້ຄວາມສຽງຫາກັນຊື່ໆ. ວ່າອັນ ສຸລິນຍາຊິເປັນຜູ້ດຶງໝູ່ນ້ອງແດງຂຶ້ນຈາກໂຊກຈາກເຫວ ຈາກອັນຄວາມທຸກຍາກ ແລ້ວບັດແຮ່ງເຮັດໃຫ້ນ້ອງແດງເສຍໃຈ ວ່າເປັນບໍ່ສຸລິນຍານີ້ ມັກຮັກແພງເອົາລະວ່າເມຍໂຕເອງ. ເຮັດໄປເລື້ອຍໆເນາະ. ແບບນີ້ກໍເຮັດເປັນ. ເພິ່ນແຮ່ງຊິໄປຊ່ອຍຜູ້ໃໝ່ໃຫ້ອັນນ້ອງແດງເຫັນວ່ານະ. ນ້ອງແດງແຮ່ງເສຍຄວາມຮູ້ສຶກເສຍໃຈແລ້ວເນາະ ນ້ອງແດງ ເສຍໃຈບໍ່? ບໍ່ເສຍໃຈອີກ ບໍ່ຈັກຫຍັງນັ້ນຕິ ຂ້ອຍວ່າເນາະ. ເຮົາບໍ່ຮູ້. ຄັນຂ້ອຍ ຂ້ອຍເສຍໃຈເດ້ຂ້ອຍ ຜົວໂຕເອງຊິໄປຊ່ອຍຜູ້ສາວຜູ້ອື່ນ ໂດຍທີ່ບໍ່ຮັກເມຍໂຕເອງ. ເຈົ້າ ຈົ້າກໍຍັງມັກລາວຢູ່ບໍ່? ບໍ່ມັກຊ້ຳ ລາວກໍບໍ່ຝາກເງິນໃຫ້ແລ້ວ ເຈົ້າບໍ່ມັກລາວເຮີ້ຍ ເນາະ ບ່າວຈ່ອຍ ຫຼືຈະວ່າແນວໃດ? ໂອ້ ບໍ່ມັກຊິເອົາ ເພາະວ່າເຈົ້າຍັງມັກຢູ່ ເຮົາປາກແຂງນີ້ນີ້ ຫຼືວ່າຜິດບໍ່? ຫື? ບໍ່ເຊື່ອດອກ ຂ້ອຍຜົວເມຍບໍ່ມັກກັນ ສຸລິນຍານະ ລາວຢາກໃຫ້ເຈົ້າຊິເດ້ ລາວມັກເຈົ້າຢູ່ເດ້ ຂ້ອຍວ່າ. ໄດ້ໂທຢູ່ບໍ່ມື້ນັ້ນ? ໄດ້ໂທຢູ່ບໍ່? ບໍ່ໄດ້ໂທບໍ່? ມີແຕ່ອັດຂໍ້ຄວາມສຽງບໍ່? ຢ່າຮ້າຍກັນ ຮະ? ເຈົ້າຮ້າຍລາວບໍ່ ຄືລາວຮ້າຍເຈົ້າ? ເກັບມານ້ອງແດງ. ລາວບໍ່ຈັກວ່າຮ້າຍຫຼືບໍ່ຮ້າຍນະ ບໍ່ຈັກແລ້ວນະ. ດຽວນີ້ນ້ອງແດງຢູ່ໃນຄວາມອັນມຶນ ຕອນນີ້ລາວແບບມຶນຊາໄປເບິດ ລາວບໍ່ຮູ້ຫຍັງລະ ລາວເສຍໃຈແຮງເນາະ ບ່າວຈ່ອຍ ແມ່ນບໍ່ນ້ອງແດງ? ຮະ? ຍິ້ມ ໂອ້ ຄິດວ່າແນວນັ້ນເດ້. ຖາມຍັງບໍ່ໄດ້ຮູ້ຂອງຄວາມເນາະ. ແລ້ວຊິເຮັດຈັ່ງໃດຕໍ່ບາດນີ້ນ້ອງແດງ? ຫື? ໃບສົມລົດສົມຫຍັງເຈົ້າມີຄັກແນ່ລຽບຮ້ອຍບໍ່? ມີລະອຽດບໍ່? ເຮັດມື້ນັ້ນ ມື້ເອົາກັນຫັ້ນນະ ມີຢູ່ບໍ່? ໃບງານແຕ່ງມັນຍັງມີບໍ່? ຈັດຢູ່ບໍ່? ໃບເຊັນສັນຍານະ. ມີບໍ່ນ້ອງແດງ? ຮູ້ຢູ່ບໍ່? ຄັນມີໃບອັນນັ້ນລະ ເຈົ້າຕ້ອງ ຄັນຊິເລີກລະ ເຈົ້າໃຫ້ລາວມາເຊັນຢ່າຮ້າງກັນຄັກແນ່ໄດ໋ ມັນຈັ່ງໄດ້ ເຈົ້າຈັ່ງຊິເອົາຜູ້ໃໝ່ໄດ້. ຄັນເຈົ້າເອົາຜູ້ໃໝ່ບໍ່ໄດ້ໄດ໋ ຄັນວ່າເລີກແຕ່ປາກຊື່ໆເນາະ ບ່າວວຽງ. ແມ່ນ. ຄັນວ່າບໍ່ມີ ແຕ່ເລີ່ມຕົ້ນແລ້ວ ກໍບໍ່ເປັນຫຍັງຫັ້ນນະ ເຈົ້າເອົາຜູ້ໃໝ່ໄດ້ ມັນບໍ່ຜິດກົດໝາຍ. ແຕ່ວ່າຖ້າໃບອັນນັ້ນຍັງມີຢູ່ ໂດຍທີ່ຍັງມີລາຍເຊັນສຸລິນຍາວ່າເປັນຜົວເຈົ້າຢູ່ ມີລາຍເຊັນເຈົ້າວ່າເປັນເມຍສຸລິນຍາຢູ່ລະ ບໍ່ໄດ້ແບບນັ້ນ. ຕ້ອງຜູ້ໃຫຍ່ສອງກ້ຳສອງຝ່າຍຮູ້ກັນລະ ຈີກຂ້າຖິ້ມ ຈີກຂາດໃບອັນນັ້ນ. ຄືເຈົ້າບໍ່ຮູ້ບໍ່? ແມ່ນແລ້ວເນາະ ວ່າແນ່ນ້ອງແດງ. ຄັນວ່າມີຄັກແນ່ລະແມ່ນເອົາຍາດຕິພີ່ນ້ອງມາຄຸຍກັນ ລະຈີກໃບຢ່າຮ້າງ ຄັນວ່າຊິຢ່າກັນ ຄັນວ່າຍັງຮັກແພງກັນຢູ່ລະ ແນວໃດມັນດີລະຄຸຍກັນ. ຄັນວ່າເຈົ້າຍັງມັກຢູ່ກໍບໍ່ໃຫ້ຕອບປາກແຂງວ່າບໍ່ມັກ ຕອບວ່າມັກໂລດ ມັນບໍ່ເສຍຫາຍຫຍັງດອກ ຜົວກັບເມຍມັກຮັກກັນນະ. ແບບຂ້ອຍກັບເມຍຂ້ອຍນີ້ ຂ້ອຍຫອມແກ້ມຄູ່ມື້ເດ້ ຂ້ອຍມັກເມຍຂ້ອຍເນາະ ບ່າວວຽງ. ແມ່ນ. ອັນນີ້ກໍທີ່ເວົ້ານີ້ ຂ້ອຍຢາກໃຫ້ເຈົ້າມີຄວາມສຸກ ນ້ອງແດງເອີຍ ຢາກໃຫ້ເຈົ້າຕັດສິນໃຈຫຍັງກໍໃຫ້ມັນເດັດຂາດ ບໍ່ໃຫ້ອ້ຳໆອຶ້ງໆແບບນີ້. ຄັນວ່າມັກກໍມັກ ບໍ່ມັກແລ້ວກໍແລ້ວແຕ່ເຈົ້າແລ້ວ ຂ້ອຍບັງຄັບບໍ່ໄດ້ເດ້. ບໍ່ຈັກນະນ້ອງແດງ ຄືເຂົາເວົ້າຫັ້ນແຫຼະ ຈັກມັກແລ້ວບໍ່ຈັກ ມັກບໍ່ມັກກໍວ່າບໍ່ຈັກ. ເພາະວ່າລາວມັກຢູ່ ແຕ່ລາວຢ້ານເວົ້າບໍ່ຖືກຫັ້ນນະ. ສຸລິນຍານີ້ກໍບໍ່ຖືກປານໃດ ສຳລັບຂ້ອຍຄິດ ບໍ່ຖືກນຳວ່າຮ້າຍກັນກັບເມຍຕົວເອງນີ້ ເອົາໄປໂພສລົງເຟສຫັ້ນນະ. ໃຫ້ຄົນຮູ້ນຳບໍ່? ໃຫ້ຄົນຮູ້ນຳເບິດໂລກນະ ມັນບໍ່ແມ່ນແນວເດ້ ອັນນັ້ນໃຫຍ່ລະ. ແທນທີ່ຮ້າຍກັນ ເຈົ້າຊິໃຫ້ຄົນຮູ້ນຳບໍ່ ສາວບໍ່ຈ້ອຍ ເຈົ້າກັບເມຍເຈົ້າ ບໍ່ຢາກໃຫ້ຮູ້ແລ້ວເນາະ. ແຕ່ມື້ໜຶ່ງ ມື້ໃດມື້ໜຶ່ງດີກັນໄດ້ຊັ້ນຕິ. ມື້ໃດມື້ໜຶ່ງກັບຄືນດີກັນ ມັນກໍຊິບໍ່ອາຍໝູ່ບໍ່ຊະ ຫັ້ນນະ. ອັນນີ້ກໍຢາກໃຫ້ພິຈາລະນານຳເນາະ ນ້ອງແດງ ນ້ອງແດງຍັງບໍ່ໄດ້ໂພສ ຂະໜາດວ່ານ້ອງແດງກໍໄດ້. ໂພສເປັນຢູ່ບໍ່? ໂພສເປັນຢູ່ບໍ່? ອັນເວລາເຮົາຄຸຍແມ່ນຫຍັງກັນນີ້ເນາະ ເຮັດເປັນຢູ່ບໍ່? ເຮັດບໍ່ເປັນຄັບ. ຕົ້ນແຕ່ນ້ອງ ເຕີນຈັກໜ້ອຍ ໜ້ອຍໜຶ່ງ. ຕົ້ນນ້ອງແດງເດ້ຂ້ອຍ ຫຼືວ່າຈ້ອຍມີຄວາມຄິດເຫັນແນວໃດເຈົ້າ? ນ້ອງແດງເຈົ້າຍັງມັກຢູ່ບໍ່ນີ້? ເອົາເລີຍ ເອົາໄດ້ໄໝ? ມັກກໍວ່າມັກ. ໃຫ້ບ່າວຈ້ອຍຖາມບາດນີ້ພີ່ນ້ອງ. ລາວຊິມັກຢູ່ແຫຼະບ່າວຈ້ອຍ ແຕ່ວ່າເຮົາຕອນນີ້ຢູ່ໃນຊ່ວງຮ້າຍກັນເດ້ ຄືເຈົ້າໄດ້ຊະ ຕອນນັ້ນຮ້າຍກັນໄດ້ຊະເນາະ. ມັນກໍຕ້ອງອັນນັ້ນແຫຼະ. ກໍວ່າ ຍັງຢາກຄຽດຢູ່. ລາວກໍເລີຍຕອບໄດ້ວ່າບໍ່ຮູ້ ບໍ່ຮູ້ນີ້ບໍ່? ຢ່າເວົ້າໃຫ້ນ້ອງແດງຫຼາຍ ເຈົ້າກໍໄດ້ບໍ່ຈ້ອຍ. ເວົ້າຈ້ອຍ. ອາຍໝົດ. ອາຍໝົດເນາະ. ບໍ່ອາຍ. ບໍ່ ນ້ອງແດງ ສົມມຸດຜົວເຈົ້າກັບມາງໍ້ເຈົ້າຕອນນີ້ ເຈົ້າຍັງຊິຄືນດີຢູ່ບໍ່? ບໍ່ຄືນດີຊ້ຳ. ເບິ່ງເອົາເດີ ສຸລິນຍາເດີ ອ້າຍເອີຍ. ເມຍເຈົ້າຕອນນີ້ນະ ເຈົ້າໄປເວົ້າອີຫຍັງໃຫ້ລາວຄຽດແທ້ເນາະ. ເປັນຈັ່ງໃດເຈົ້າຄືນດີອະ? ແຕ່ລາວເວົ້າມັນຢູ່ຕົວປະຈານຕົວເອງ ຢາກໃຫ້ລາວເວົ້າ. ນີ້ແຫຼະ ແມ່ນຄວາມຂ້ອຍເວົ້າອີ່ຫຼີ ນ້ອງແດງຍັງຮູ້ສຶກຄຽດ. ແມ່ນ ຄັນແມ່ນເປັນນ້ອງ ບໍ່ຢາກໃຫ້ໃນຄອບຄົວຕົວເອງກໍຍັງປະຈານຕົວເອງ ຊົ່ວຫຼາຍໂພດ. ໂອ້. ແມ່ນຄວາມເຈົ້າ ແມ່ນຄວາມເຈົ້າ. ແທ້ທີ່ຮ້າຍກໍຢູ່ຊົມຮ້າຍເນາະ. ແມ່ນ. ໃຜຊິໃຫ້ຄົນຊາວໂລກຮູ້? ແມ່ນ. ຄືຂ້ອຍ ຂ້ອຍບໍ່ໄດ້ຢາກໃຫ້ຊາວໂລກຮູ້ເດ້ ຮ້າຍກັນກັບເມຍເນາະ ບ່າວຈ້ອຍ. ບໍ່ແລ້ວ. ນີ້ລາວໃຫ້ຊາວໂລກຮູ້ເລີຍບໍ່ ນ້ອງແດງ? ຊົ່ວປານນັ້ນເນາະ. ບໍ່ແມ່ນຊົ່ວ ລາວອາດຊິມັກແບບນັ້ນຊື່ໆ. ປະຈານເມຍຕົວເອງເນາະ ຍັງໂດຍທີ່ຍັງບໍ່ທັນໄດ້ເລີກກັນ ແຄ່ຮ້າຍກັນຊື່ໆ. ປະຈານຄົນລະໄພເຮົາ. ປະຈານລະໄພເຈົ້າພ້ອມ. ປະຈານແບບໃດຫັ້ນນະ? ລາວວ່າລາວເອົາເງິນເອົາຄຳເຮົາໄປ. ລາວເວົ້າອັນໃດ? ແລ້ວເຈົ້າລະຄຽດແຮງບໍ່ບັດນີ້? ຊິບໍ່ຢາກຄຽດ ປະຈານຕົວເອງ. ຄັນສົມມຸດລາວຂ້າມມາເດ້ ເຈົ້າຊິໃຫ້ມານອນນຳບໍ່ບັດນີ້? ບໍ່ແລ້ວ ຢ່າແລ້ວ. ບໍ່ໃຫ້ມາໃກ້ເລີຍ? ບໍ່ ຢາກໄປທາງໃດກໍໄປໂລດໄດ໋. ເອົາແລ້ວ ເວົ້າອີກ ເອົາເລື່ອງແລ້ວນ້ອງແດງ ມັນແມ່ນຄວາມນ້ອງແດງນະມານີ້ ນ້ອງ ຜົວເມຍກັນ ເຖິງຊິບໍ່ທັນເລີກກໍບໍ່ໃຫ້ໃກ້ບໍ? ບໍ່. ເອົາແລ້ວ. ອັນນີ້ຍັງຢູ່ໃນພາວະການຮ້າຍກັນຢູ່ ໃຜກໍແບບນີ້ແຫຼະ ໃຜກໍຜົວເມຍເນາະ. ແມ່ນແຫຼະ ໃຈເຢັນໆ ນ້ອງແດງເອີຍ. ແລ້ວກໍເຫັນໜ້າກັນ ຈັບມືກັນ ຕັງແຕງ ຕັງແຕງ ຕັງແຕງ. ມັນເດ້. ແມ່ນບໍ່ນ້ອງແດງ? ບໍ່. ສຳພໍ່ກັບລູກ. ວ່າເຈົ້າ ລາວເວົ້າແບບໃດນະ ວ່າລາວປະຈານນະເຈົ້າ? ລາວເວົ້າວ່າຄືລົດຫັ້ນແຫຼະ ເຮົາກໍຂີ່ໄປຢູ່ ໄປຕະຫຼາດຕະຫຼີ ແຕ່ເຮົາຂັບບໍ່ເປັນ. ລາວຮ້າຍຜູ້ອື່ນຂີ່ ລາວຢາກໃຫ້ແຕ່ເຈົ້າຂີ່. ແມ່ນ ເຮົາຂັບບໍ່ເປັນ. ນ້ອງແດງຍັງຂັບບໍ່ເປັນເດ້. ໄປຕະຫຼາດຕະຫຼີກໍໄປຢູ່. ແມ່ນຄວາມລາວແລ້ວ. ເອົ້າ ເລື່ອງນີ້ກໍຂ້ອຍຊິຂໍອະທິບາຍແບບນີ້ເດີພີ່ນ້ອງ FC ກໍຄືຄວາມໝາຍຂອງນ້ອງແດງນີ້ແບບວ່າ ຖ້າແພງນ້ອງແດງກໍໃຫ້ແພງຜູ້ປົກຄອງນ້ອງແດງນຳ. ຄັນເກັ່ງອີ່ຫຼີກໍເອົານ້ອງແດງໄປປົກຄອງເອງໄດ້ແມ ເອົາ ໃຫ້ນ້ອງແດງບໍ່ເຮັດວຽກຫຍັງ ໃຫ້ໄດ້ກິນເຂົ້າ ເຮັດໄດ້ບໍ່ແບບນັ້ນ? ຖາມລາວດູ ນ້ອງແດງ. ອັນນີ້ຍັງໃຫ້ອາເຈົ້າ ອາເຈົ້າດູແລຢູ່ ກໍຕ້ອງແພງເພິ່ນນຳເນາະ. ແມ່ນ. ອັນນີ້ຢາກແພງແຕ່ເຈົ້າຜູ້ດຽວ. ສົມມຸດເຈົ້າຊື້ຫຍັງມາ ຢາກໃຫ້ແຕ່ເຈົ້າກິນຜູ້ດຽວ ເຈົ້າໄປຢູ່ນຳເພິ່ນຢູ່ ບາດນີ້ເຈົ້າກໍເຮັດບໍ່ໄດ້ດອກ. ແມ່ນ. ໂອ້ ມັນແມ່ນຄວາມນ້ອງແດງບໍ່ນໍ ອັນນີ້ພີ່ນ້ອງເບິ່ງພິຈາລະນາ. ໃສ່ຮ້າຍເພິ່ນຕິ ໃສ່ຮ້າຍເພິ່ນບໍ່ດຽວນີ້. ເອົາແລ້ວ ເອົາວຽງ ໃສ່ຮ້າຍເລື່ອງໃດຫັ້ນນະ ເລົ່າໃຫ້ຂ້ອຍຟັງແດ່ກວ່າ. ເລົ່າໃຫ້ຂ້ອຍຟັງນ້ອງແດງ. ແນ່ ເວົ້າບໍ່ທັນຂາດຄຳ ສຸລິນຍາໂທມາລະ ຮັບນຳແມ ຮັບ ຮັບ. ມີໂທລະສັບ. ແມ່ນ ໃຜຊະ? ບໍ່ ລະວ່າຜົວ ທາງເບິ່ງບໍ່ ມາແລ້ວ. ເອົ້າ ນ້ອງແດງເອີຍ ເລື່ອງຜົວເມຍ ຫຼັກໆ ແບບບໍ່ໃຫ້ເວົ້າຫັ້ນນະ ບໍ່ໃຫ້ເວົ້າເຖິງລະໃພ້ເຮົາຫັ້ນນະ. ແມ່ນໆ ແມ່ນຄຳເຈົ້າ. ໄປໃສເພິ່ນກໍໃຫ້ໄປ ເພິ່ນບໍ່ໄດ້ຂັດຂວາງດອກ. ເດີ ສັນຍາເອີຍ ຖ້າຍັງຮັກແພງມັກເມຍຢູ່ ກໍໃຫ້ມາພູດຄຸຍກັນກັບເມຍສອງຕໍ່ສອງ ກັບຄຸຍກັບເມຍເຈົ້າຕົງໂລດວ່າ ເຮັດຈັ່ງໃດຈັ່ງໃດກໍໄດ້ ເພາະວ່າຄັນຜ່ານ ຄຸຍຜ່ານຜູ້ອື່ນນີ້ ມັນຊິບໍ່ຄືຄຸຍດ້ວຍຕົນເອງເດ້ ເນາະ. ແມ່ນແລ້ວ ຄຸຍກັບປ້າກັບລຸງກັບນ້າບ່າວນ້າສາວ ຄຸຍຜ່ານ ບາງທີປາກບໍ່ຕົງກັບໃຈກໍມີ. ບາງທີຄັນເຈົ້າມາຖາມຍັງມັກຂ້ອຍຢູ່ບໍ່ ລາວຊິຕອບເຈົ້າວ່າມັກກໍມີ. ອັນນີ້ຂ້ອຍຖາມແທນນີ້ມັນບໍ່ຄືເນາະ. ແມ່ນໆ ລາວບໍ່ກ້າ ລາວຢາກອາຍບ່າວວຽງດຽວນີ້ ຄວາມໝາຍນະເນາະ. ແມ່ນບໍ່ນ້ອງແມ່? ໂຍມ ມັນແບບນີ້ເດ້ ຄົນມັນບໍ່ໄດ້ຕອບຄວາມຈິງເດ້. ສົມມຸດວ່າ ບ່າວຈ່ອຍ ເຈົ້າທື່ນເມຍຈັກເທື່ອ ແບບນີ້ນະ ຄວາມໝາຍ ບໍ່ໄດ້ທື່ນແຫຼະ ຕອບໂມ້ແທ້ຈິງທື່ນຢູ່ຫັ້ນນະ. ແມ່ນບໍ່ ບ່າວຈ່ອຍ? ແຕ່ວ່າຄວາມຈິງເດ້ນີ້ ຄວາມໝາຍ ຄວາມສົມມຸດ ບ່າວຈ່ອຍ ສົມມຸດຕິ ມັນແບບນັ້ນນະ. ເອົ້າ ຄັນຊັ້ນຊິຈົບຄລິບລົງລະ. ຂ້ອຍ ບ່າວຈ່ອຍມີຫຍັງຢາກຄຸຍກັບເພິ່ນກໍຊິຄຸຍໂລດເດີ. ຂ້ອຍຊິຈົບຄລິບຊະກ່ອນເນາະ ບ່າວວຽງ. ແມ່ນ ເພາະວ່ານ້ອງແດງເພິ່ນກໍເທົ່າແບບເຫັນນີ້ແຫຼະ ເພິ່ນຍັງອ້ຳໆອຶ້ງໆ ຍັງຢູ່ໃນຊ່ວງຮ້າຍກັນຢູ່. ແມ່ນ ຕອບຫຍັງບໍ່ໄດ້ ມີແຕ່ວ່າບໍ່ຮູ້ ບໍ່ຮູ້ ພີ່ນ້ອງເອີຍ. ແມ່ນ ໂອເຄເດີເນາະ. ສະບາຍດີເນາະ. ສະບາຍດີ.